ຊຸດກັນໜາວເລັກນ້ອຍ. ໂດຍ ໂອ້ຍ ເພາະວ່າເມຍ ຂອບໃຈ ເມຍຂອງບ່າວບອນນະ ພີ່ນ້ອງເອີຍ ລາວຈັດເປັນຊຸດໄວ້ ເປັນໃສ່ຖົງ ໃສ່ຖົງໄວ້ ແລ້ວບ່າວບອນລະເລືອກຈັບເອົາງ່າຍ ເວລາເຮົາໄປແຈກຄົນ ແຈກເດັກນ້ອຍ ຫຼືວ່າແຈກຜູ້ຍາກຈົນ ໂດຍ ເຮົາກໍຊິເອົາງ່າຍນີ້ ມັນເປັນ ໂດຍ ລາວຂຽນວ່າ ໂອ້ຍ 5 ເດືອນຫາ 1 ປີ ໃຊ້ໄດ້ ເພາະວ່າລູກບ່າວບອນລະ 1 ປີ ໂດຍ ແລ້ວຂ້ອຍເອົາຕົວນີ້ມາເບິ່ງ ໃຊ້ໄດ້ຫຼືບໍ່ໄດ້ ຊິລອງເບິ່ງວ່ານະ ຫຼານເຈົ້ານັ້ນເນາະ ໂດຍ ເບິ່ງກ່ອນ ຂ້ອຍກໍບໍ່ທັນເບິ່ງເດ້ ນີ້ ໄດ້ຢູ່ດອກ ວອມກັນໜາວ ງາມບໍ່? ງາມ ໂອ້ຍ ດີໃຈແຮງ ແລ້ວກໍຖົງຕີນກັນໜາວ ໂດຍ ເວລານອນກາງຄືນນະປ້າ ນີ້ ໜຶ່ງ ແລ້ວກະຊຸດນຸ່ງໄປຫຼິ້ນກາງບ້ານ ກັນໜາວຄືກັນ ຫຼືວ່ານຸ່ງນອນກໍໄດ້ ໂດຍ ແກ້ງ່າຍ ພໍດີ ມື້ໜ້າຂ້ອຍຊິເອົາເມືອຕົວນີ້ ດຽວຊິເອົາມາປ່ຽນໃຫ້ ຄັນມັນ ບໍ່ ພໍດີແຫຼະ ລອງເບິ່ງກ່ອນ ເຈົ້າກໍໄດ້ເນາະ ເຫັນວ່າ ວ່າແຕ່ພໍດີ ພໍດີ ລອງເບິ່ງເທື່ອມັນນ້ອຍໂພດເດ້ ຂ້ອຍຢ້ານມັນນ້ອຍໂພດຫັ້ນໃດ໋ ພໍດີແລ້ວເບິ່ງ ອຸ່ນຄັກອັນຫຍັງນັ້ນ ບໍ່ນ້ອຍເນາະ ພໍດີ ເໝາະເລີຍ ສົ່ງເລີຍ ລອງແລ້ວສົ່ງໄວ້ນີ້ ໂອ້ ສົ່ງກໍພໍແຫຼະ ພໍດີແຫຼະ ພໍດີ ມັນຊຸດມັນເດ້ເນາະ ຂອບອົກຂອບໃຈເພິ່ນແຫຼະລູກ ຂອບອົກຂອບໃຈຫຼາຍ ໆ ບໍ່ ນ້ອງມືຍົກອັນ ເພິ່ນໃຈດີ. ອ້າວ ໂດຍ ເປີດພາບຂຶ້ນກໍມາເຮືອນປ້າວອນມື້ນີ້ພີ່ນ້ອງເອີຍ ອ້າໂຕ ເຫັນລຸງຄຳດີພີ່ນ້ອງເອີຍ ເຫັນຕູ້ຄຳໄພ ພໍ່ແພດນ້ອຍລົງຄລິບໄປ ເດີນເລື່ອງສາວໃບວ່າຊັ້ນ ວັນນີ້ເຮົາກໍເອົາຊຸດເດັກນ້ອຍ ຊຸດກັນໜາວມາໃຫ້ຫຼານປ້າວອນນີ້ ສອງສາມຊຸດ ພໍດີເປັນສີ່ຫ້າໂຕ ທັງວອມແດ່ ຖົງຕີນແດ່ ກັນໜາວ ຖົງຕີນ ແລ້ວກໍວອມ ຊຸດເດັກນ້ອຍ ແລ້ວກໍຊຸດຜູ້ໃຫຍ່ແດ່ ພີ່ນ້ອງເອີຍ. ທັງສົ້ງທັງເສື້ອລະ ມາໃຫ້ລູກປ້າວອນ ພໍ່ຄົນນ້ອຍນີ້ແຫຼະພີ່ນ້ອງເອີຍ ນີ້ເດ້ ໄດ້ປີໜຶ່ງພໍດີ ຫຼັບປີ້ງ ເຂົ້າມາກໍງຽບອິງຕິງ ຊ່າງຈັກໄປໃສມື້ນີ້ພີ່ນ້ອງເອີຍ ເດີນມ້ອຍໃສ່ມ້ອຍຢູ່ພີ່ນ້ອງເອີຍ ຈັກໄປທາງໃດ ອັນນັ້ນກໍໄດ້ ພໍ່ຂອງຄົນນ້ອຍກໍໄດ້ ລູກປ້າວອນກໍ ສະບາຍດີປ້າ ສະບາຍດີ ໂອ້ ຫັນແຮງແຂງແຮງແທ້ນີ້ເນາະ ໂດຍ ຜິດກິນຊີ້ນບາດນີ້ ກິນຊີ້ນບໍ່? ໂດຍ ຜິດ ນັ້ນລະພີ່ນ້ອງ ຢຽບແຂງເດີ ຂໍອະນຸຍາດ ຢຽບເລີຍ ຢຽບເລີຍ ບໍ່ວ່າຫຍັງ ນີ້ຊຸດກັນໜາວເດັກນ້ອຍ ໂດຍ ໂອ້ຍ ເພາະວ່າເມຍ ຂອບໃຈ ເມຍຂອງບ່າວບອນນະ ພີ່ນ້ອງເອີຍ ລາວຈັດເປັນຊຸດໄວ້ ເປັນໃສ່ຖົງ ໃສ່ຖົງໄວ້ ແລ້ວບ່າວບອນລະເລືອກຈັບເອົາງ່າຍ ເວລາເຮົາໄປແຈກຄົນ ແຈກເດັກນ້ອຍ ຫຼືວ່າແຈກຜູ້ຍາກຈົນ ໂດຍ ເຮົາກໍຊິເອົາງ່າຍນີ້ ມັນເປັນ ໂດຍ ລາວຂຽນວ່າ ໂອ້ຍ 5 ເດືອນຫາ 1 ປີ ໃຊ້ໄດ້ ເພາະວ່າລູກບ່າວບອນລະ 1 ປີ ໂດຍ ແລ້ວຂ້ອຍເອົາຕົວນີ້ມາເບິ່ງ ໃຊ້ໄດ້ຫຼືບໍ່ໄດ້ ຊິລອງເບິ່ງວ່ານະ ຫຼານເຈົ້ານັ້ນເນາະ ໂດຍ ເບິ່ງກ່ອນ ຂ້ອຍກໍບໍ່ທັນເບິ່ງເດ້ ນີ້ ໄດ້ຢູ່ດອກ ວອມກັນໜາວ ງາມບໍ່? ງາມ ໂອ້ຍ ດີໃຈແຮງ ແລ້ວກໍຖົງຕີນກັນໜາວ ໂດຍ ເວລານອນກາງຄືນນະປ້າ ນີ້ ໜຶ່ງ ແລ້ວກໍຊຸດນຸ່ງໄປຫຼິ້ນກາງບ້ານ ກັນໜາວຄືກັນ ຫຼືວ່ານຸ່ງນອນກໍໄດ້ ໂດຍ ແກ້ງ່າຍ ພໍດີ ສົ່ງ ພໍດີເລີຍ ພໍດີນະ ປາດແປະ ປາດແປະແລ້ວ ແນວມັນແບບວ່າເມຍຂ້ອຍຈັດໄວ້ໃຫ້ເດ້ ມັນແບບນັ້ນ ໂດຍ ສົ່ງກັບເສື້ອນີ້ເປັນຊຸດ ໂດຍ ຖົງຕີນໃສ່ແລ້ວນຸ່ງນອນ ວອມ ໂດຍ ກັນໜາວ ໂດຍ ແລ້ວກະອີກຖົງນີ້ ໂດຍ ໂອ້ຍ ໃຈດີ ໂອ້ ລາວຈັດເປັນຊຸດເລີຍຫັ້ນນະ ໂຕນີ້ໂຕຖົງຕີນນີ້ ຖົງຕີນໃສ່ຈົນຮອດແຂ້ງນະ ຖົງຕີນຍາວ ໂດຍ ກັນໜາວ ເພາະວ່າແຕ່ລະຖົງລາວຊິຈັດໃຫ້ເປັນຊຸດເປັນຊຸດນະ. ໂດຍ ພີ່ນ້ອງ ເມຍບ່າວບອດລາວຈັດເຄື່ອງ ໂດຍ ຕຽມຊິໄປແຈກຄົນທຸກຍາກ ໂດຍ ລະຂ້ອຍລະຈັບມາຝາກຫຼານເຈົ້າ ໂດຍ ອັນນີ້ ນີ້ ສີ ນີ້ ມີສີງາມ ງາມ ມັນເສື້ອໃໝ່ ນຸ້ມເດ້ ຈັບເບິ່ງ ນີ້ ເພາະວ່າອັນນີ້ນະ ພູດຂອງເອື້ອຍຈູລີເພິ່ນແລ້ວຊື້ ໂດຍ ໂດຍ ເພິ່ນຊື້ ໂອ້ຍ ຂອບອົກຂອບໃຈນຳຜູ້ໃຫຍ່ໃຈດີ ຂ້ອຍກໍຂອບໃຈເພິ່ນ ເອື້ອຍຈູລີນະ ເພິ່ນ ກັບເຈົ້າຜົວມາໃຫ້ກໍຂອບອົກຂອບໃຈຄືກັນ ໃຫ້ຢູ່ດີມີແຮງ ສຸກ ສັນ ຈັກຢ່າງລະ ສອງຕີນ ແລ້ວກໍເສື້ອ ສົ້ງ ໝວກເດ້ ວອມ ໝວກ ຄາລະອີໂມ່ ງາມບໍ່? ໂດຍ ເດັກນ້ອຍເຂົາກໍໜາວເດ້ນີ້ເນາະ ໂດຍ ແລ້ວກໍ ໂອ້ ຖົງນີ້ກໍສົ້ງເສື້ອ ເປັນຊຸດເດ້ ແລ້ວກໍ ເພິ່ນຈັດ ເມຍຂ້ອຍກໍບໍ່ຈັກນຳລາວ ຈັດເປັນຊຸດເປັນຊຸດ ຂ້ອຍກໍບໍ່ຈັກນຳລາວ ເພາະວ່າຂ້ອຍບອກໃຫ້ຈັດໃຫ້ເປັນຊຸດເປັນຊຸດເດີ ວ່າແຕ່ລະຄົນໃຫ້ມັນຄົບ ໂດຍ ລາວຈັດແບບນີ້ໃຫ້ ເພິ່ນ ເອື້ອຍຈູລີບອກວ່າໃຫ້ເອົາສອງຊຸດ ໂດຍ ໂອ້ຍ ຕະຫຼາດ ມາໃຫ້ຫຼານເຈົ້າວ່າ ມັນກວ່າສອງຊຸດອັນນີ້ເນາະ ມັນ ຕົວນີ້ກໍສົ້ງຕີນກໍມີຄືກັນ ສົ້ງກໍມີຄືກັນ ແລ້ວຈັດ ໂດຍ ເອົາ ໄດ້ໄວ້ປ່ຽນເລີຍ ໂດຍ ອັນນີ້ຂອງລູກຊາຍເຈົ້າ ຢ່າໄປແກ່ເຂົ້າໃຫ້ປ້າ ລູກຊາຍເຈົ້າເພິ່ນບໍ່ຢູ່ເນາະ ໂດຍ ເສື້ອກັນໜາວ ເອື້ອຍຈູລີບອກໃຫ້ເອົາມາຝາກວ່າເສື້ອແຈັກເກັດ ເມຍຂ້ອຍບໍ່ໄດ້ຂາຍເສື້ອແຈັກເກັດ ໂດຍ ເລີຍຈັດເສື້ອກັນໜາວມາໃຫ້ດີກວ່າ ເພາະວ່າຍາມໜາວເດ້ ໄປໃສກໍງ່າຍ ເມືອງແພນະ ນຸ່ມໆເນາະ ເມຍເຈົ້າຄືຂາຍເຄື່ອງໄທ ຂາຍເຄື່ອງໄທ ຂອງແທ້ ຂອງໃໝ່ ແຕ່ວ່າລາຄາລະມັນບໍ່ແພງ ເພາະວ່າເຮົາບໍ່ໄດ້ເຊົ່າຕະຫຼາດເດ້ ເຮົາຂາຍຢູ່ເຮືອນແນວໜຶ່ງເດ້ ເຮົາຂາຍໃນເຮືອນແນວໜຶ່ງ ຂາຍຢູ່ຕະຫຼາດແນວໜຶ່ງ ເອື້ອຍຈູລີນະ ລາວຊື້ເຄື່ອງຊ່ອຍເມຍບ່າວບອດນະ 100 ໜຶ່ງ 100 ດອນນະ ແມ່ນ 100 ດອນນັ້ນເທົ່າໃດ 2 ລ້ານປາຍ ອັນນັ້ນແຫຼະ ແຕ່ວ່າເຖົ້າ ເຖົ້າຊື່ໆ ເວົ້າຂໍອະນຸຍາດບາດຄຳເດີ ເວົ້າຜິດກະຂໍອອດຂໍຍາມ ເຂົາເວົ້າ ອັນນີ້ ເກັບໄວ້ໃຫ້ອັນລູກເຈົ້າແດ່ເດີ ໂຕນີ້ ໂດຍ ໂຕນັ້ນຫຼານເຈົ້າ ຫຼັບຢູ່ລ່າງເນາະ ໂດຍ ບໍ່ມີໃຜໄກວກໍບໍ່ໃຫ້ ບໍ່ ເຂົາເປັນໃຫຍ່ໂດຍ ເຖົ້າແລ້ວກໍບໍ່ ສີຫັ້ນໝົດແລ້ວ ສີໝົດລະ ໂດຍ ບໍ່ພໍຊ້ຳບໍ່? ບໍ່ຫັ້ນເດ້ ຈະຄາ ຄັນຊັ້ນແລ້ວແຕ່ຄືນຢູ່ພຸ້ນ ເພິ່ນທາອັນໃດ? ໂດຍ ຝາກະຕູເພິ່ນກໍແລ້ວແຕ່ຄືນຢູ່ພຸ້ນ ໂອ້ ຖ້າບ່າວໂອລິມາພຸ້ນແລ້ວ ເພິ່ນບໍ່ໄດ້ມອບວຽກໃຫ້ຂ້ອຍທາງນີ້ ເພາະວ່າຂ້ອຍກໍເບິ່ງໄດ້ແຕ່ເບິ່ງຊ່ອຍນີ້ແຫຼ້ວ ມັນບໍ່ຈັກແນວ ບ່າວໂອລິວ່າ ຈັ່ງໃດຊິຊື້ມາໃຫ້ແລ້ວເມືອເລີຍ ບັດນີ້ຄືຊິແມ່ນລືມ ເພິ່ນກໍມາບອກ ໂອ້ຍ ດ້ວຍຄວາມຮັກແພງ ດ້ວຍຄວາມນັບຖື ກໍມາບອກຄັກແນ່ວ່າ ເຮົາຊິເມືອປາກເຊ ເຮົາຊິເມືອໃຕ້ວ່າ ວຽກດ່ວນ ມື້ອື່ນເຮົາລະບໍ່ໄດ້ມາວ່າ ເພິ່ນພາເມຍເພິ່ນເມືອນຳພໍ່ເພິ່ນ ພໍ່ເພິ່ນປ່ວຍ ແມ່ນ ເຕັງຄືເອົາເມຍໄກແທ້ ໂອ້ຍ ມັນວ່າ ຈະເຮັດໄດ້ໄດ້ໃສ່ແນ່ເອົາຢູ່ພຸ້ນວ່າ ລະ ຈັກເຫັນຫຼືບໍ່ ເຄື່ອງຢູ່ນີ້ກໍໄດ້ ຖ່າຍຄລິບກໍໄດ້ ໂອ້ຍ ຈັກຊິວ່າແນວໃດລະ ລືມເບິ່ງວ່າຕັ້ງກ້ອງເບິ່ງ ໃຫ້ເບິ່ງໃໝ່ເນາະ ຄັນ FC ບໍ່ເຫັນນຳ ໂດຍ ຕ້ອງຂໍອະໄພນຳພີ່ນ້ອງເອີຍ ຂໍອະໄພຂໍໂທດແລ້ວ ເວົ້າຢ້ານບໍ່ເຫັນກໍຊິອ້າງໃໝ່ວ່າຊັ້ນຊະ ມີວອມອັນນີ້ລະພີ່ນ້ອງເອີຍ ຢາກເນາະ ແລ້ວກໍເສື້ອຊຸດ ມີຫຼາຍອັນຫຼາຍຢ່າງ ຫຼາຍຢ່າງຢູ່ ຊ່າງເພິ່ນນະຢຸດມື້ນີ້ເນາະ ຢຸດ ບໍ່ມາ ຊ່າງຄີກໍບໍ່ມາ ຊ່າງຈອຍກໍວ່າ ຊ່າງຈອຍສອງມື້ແຫຼະ ບໍ່ມາໃດ ໂດຍ ເພິ່ນໄປວຽກເພິ່ນບໍ່ເນາະ ຈະຖາມວຽກ ຫຼືວ່າ ລາວຂໍອະນຸຍາດບາດຄຳ ຫຼືວ່າເມຍເຈັບທ້ອງລູກບໍ່ ເມຍເຈັບທ້ອງໄດ້ລູກ ຢ້ານວ່າ ຢູ່ໃສລາວດຽວນີ້ ບໍ່ຈັກ ຢ້ານວ່າ ຫຼືວ່າກິນເຫຼົ້າເມົາສຸລາບໍ່ ຂອງປະສົບໄປເຮັດບຸນ ບຸນຢູ່ໃສ? ບຸນຢູ່ວັດເດ້ ບຸນຢູ່ວັດງານນັ້ນເດັກນ້ອຍນະ ຢ້ານເຂົາລົງໄປງານຫຍັງ ເຂົາກິນເຫຼົ້າເຂົາເມົາ ບ້ານອັນນີ້ບໍ່? ແມ່ນ ເພິ່ນເຮັດບຸນຫຍັງນະ? ບຸນກອງເຂົ້າບໍ່? ບຸນກອງເຂົ້າ ຂອງຂະນ້ອຍກຳພູ ຖາມຂະນ້ອຍແລ້ວ ໄດ້ຍິນແຕ່ວ່າບຸນ ບຸນ ກໍຕື່ນມາເຊົ້າມາໄປຕັກບາດ. ແລ້ວກໍມີອ້າຍຈ້ອຍ ຂ້ອຍຊິເວົ້າໃຫ້ຟັງ ເພິ່ນກໍໃຫ້ບ່າວບອດຊື້ເຄື່ອງ ອ້າຍສົມປະດິດແຫຼະ ໄປແຈກຄົນທຸກຍາກຄືກັນ ມັນກໍແລ້ວຈັ່ງຖ້າເບິ່ງພີ່ນ້ອງ ຢ່າລະ ບໍ່ເວົ້າເຖິງດີກວ່າເນາະ. ໂດຍ ບັດອັນຮອດມື້ມັນຈັ່ງຊິເວົ້າໃຫ້ຟັງ ນັ້ນກໍໄດ້. ໂດຍ ແຕ່ວ່າກໍຢາກວ່າຊິບໍ່ເວົ້າກໍຊິເວົ້າໃຫ້ພີ່ນ້ອງຟັງຄືກັນແລ້ວ ຄວາມດີຂອງເພິ່ນເນາະ. ໂດຍ ເພິ່ນຊື້ຊຸດກັນໜາວໄປແຈກເດັກນ້ອຍ ເພິ່ນເບິ່ງເພິ່ນແຍງກໍສາທຸ. ແລ້ວກໍຂອງຜູ້ໃຫຍ່ກໍມີແບບນີ້ແຫຼະ ໂດຍ ຂອງຜູ້ໃຫຍ່ກັນໜາວ ສະບາຍໃຈ. ໂດຍ ເຮົາອາໄສຜູ້ໃຫຍ່ນະໄປເບິ່ງຄອບຄົວທີ່ມັນຂາດເຂີນ ແລ້ວເຮົາໄປແຈກຫັ້ນນະ ຂາດເຂີນ ມີທຸກຍາກ ຄັກໃດ໋ ຂ້ອຍຄິດວ່າ ຄິດໃສ່ລູກເຈົ້າແລ້ວມັນເໝາະສົມກັນກັບສີແບບນີ້ ຂ້ອຍເອົາສີແບບນີ້ມາໃຫ້. ໂດຍ ກັບສົ້ງກັນໜາວ. ໂດຍ ບໍ່ແມ່ນໄດ້ເສື້ອນະ ເລີຍອຸ່ນຄັກປານຫຍັງລະນີ້. ໂດຍ ສຸກໃຈ ເນາະ. ໂດຍ ລາວບໍ່ຢູ່ບໍ່? ບໍ່ ໂອ້ຍ ຢ້ານປ້າໃຊ້ ໃຊ້ເລີຍເບັດມາແລ້ວ. ຢ່າດອກ ເຮົາກະມີແຕ່ເກັບໄວ້ໃຫ້ລາວຫັ້ນແຫຼະ. ໂດຍ ນີ້ຊະ ເດ້ ມາແລ້ວ ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີ. ໂອ້ ໄປຊື້ຫຍັງບາດນີ້? ແປ້ງນົວນ້ຳປາ. ໂອ້ ໄປຊື້ແປ້ງນົວນ້ຳປາ. ເຈົ້າ. ເບິດຈຸແທ້ເນາະ ຜູ້ບ່າວພໍ່ລູກແຝດຫາກໍຊື້ມາມື້ນັ້ນ ໝົດແລ້ວ. ຖົງເນາະ ຖົງນ້ອຍບໍ່? ເຈົ້າ. ໂອ້ ແມ່ນແລ້ວ ບໍ່ເອົາຖົງລະໂລມັນຈັ່ງໄດ້ຫຼາຍເນາະ. ປົດຖົງລອງເສື້ອເບິ່ງດູ ນີ້ຂ້ອຍເອົາເສື້ອມາຝາກນີ້ ພໍດີບໍ່? ຄັນບໍ່ພໍດີຂ້ອຍຊິເອົາມາປ່ຽນໃຫ້ມື້ໜ້າ ຂ້ອຍຊິເອົາເມືອຕົວນີ້ ແລ້ວຊິເອົາມາປ່ຽນໃຫ້ ຄັນມັນບໍ່ ພໍດີແຫຼະ. ລອງເບິ່ງກ່ອນ ເຈົ້າກໍໄດ້ເນາະ ເຫັນວ່າ ວ່າແຕ່ພໍດີ ພໍດີ ລອງເບິ່ງເທື່ອມັນນ້ອຍໂພດເດ້ ຂ້ອຍຢ້ານມັນນ້ອຍໂພດຫັ້ນໃດ໋. ພໍດີແລ້ວເບິ່ງນີ້ ອຸ່ນຄັກອັນຫຍັງ ບໍ່ນ້ອຍເນາະ ພໍດີເໝາະເລີຍ. ສົ່ງເລີຍ ລອງແລ້ວສົ່ງເລີຍນີ້. ໂອ້ ສົ່ງກໍພໍແຫຼະ ພໍດີແຫຼະ ພໍດີ ມັນຊຸດມັນເດ້ເນາະ. ຂອບອົກຂອບໃຈເພິ່ນແດ່ລູກ ຂອບອົກຂອບໃຈຫຼາຍ ໆ ເບິດ ຍໍມືຍົກອັນ ເພິ່ນໃຈດີ ເພິ່ນເອງນີ້ຕິຊື້ໃຫ້. ໂອ້ຍ ເອື້ອຍຈູລີໃຫ້ເອົາມາ ຂອບອົກຂອບໃຈຫຼາຍໆ ຊິຊື້ຂອງນ້ອງຂະໜົມມາຕ້ອນນີ້. ນີ້ຂອງພະເດວສອງຊຸດ ຂອງຫຼານເບິ່ງເນາະ ມັນໃສ່ໄດ້ບໍ່ຫຼານເຈົ້າ ອັນລູກຊາຍເຈົ້າ? ໝວກ ໄດ້ຕິເນາະ ລອງເທົ້າ ຢ້ານວ່າ ໄດ້ແລ້ວ ມື້ໜ້າກໍໄປຊື້ຊ່ຳນີ້ແຫຼະ ສາມຊຸດ. ເປັນຊຸດນະ ສົ່ງກັບເສື້ອນະ. ດີໃຈບໍ່ບັດນີ້? ໄດ້ ກໍດີໃຈຢູ່ ຊຸດໃໝ່ໆເລີຍເນາະ. ເຈົ້າ ເກັບໄວ້ນ້ອງ ປ້າລະຊວນເຂົ້າໄປໃນເມືອງໄດ້ ບັກພະເດວຕື່ນກ່ອນລູກ. ໃຜ ປ້າແຕວນີ້ ປ້າແຫຼະ ປ້າເພິ່ງ ປ້າເພິ່ງ ລາວເປັນຫຍັງຢູ່ໄປໃນເມືອງ? ມັນບໍ່ມີຄົນຂັບລົດໃຫ້ ລາວບໍ່ໄດ້ຂັບລົດບໍ່ເປັນ. ປ້າຜູ້ຫົວງອກໆ ກູເປັນຄົນທີ່ຫຼໍ່ ເອີ ຮູ້ ປ້າເພິ່ງນະ. ໂດຍ ແລ້ວລາວອັນ ໄປນຳໃຜໃນເມືອງນະ? ເດ້ ຫຼານນີ້ແຫຼະພາໄປ ຫັ້ນນະ ໄປອັນຫຍັງຫັ້ນນະ ຢາກຮູ້. ໂອ້ຍ ລາວຢາກກັບໄປຂາຍຜັກກະແຍງ ເອົາຜັກກະແຍງໄປສົ່ງ ເອົາອີຫຍັງກໍ ໃບຫຍັງກໍ ໃບວິກ ເອີ ໃບວິກ ໃບວິກໃບນາດໄປສົ່ງໃຫ້ລາວທຸກ ລາວບໍ່ມີຜົວ. ອ້າວ ໄປ ມັນຄຸ້ມກັບນ້ຳມັນລົດບໍ່ບັດນີ້? ກໍ ໄປຂາຍ ຜັກ ນ້ຳມັນລົດກໍ 50 ບັດນີ້ໄປຂາຍຜັກກະແຍງກໍມັນຄຸ້ມຢູ່ ກໍເຫຼືອຊື້ເຂົ້າໂລເຂົ້າປ໋ອງ ອັນນັ້ນລະຂ້ອຍຈັ່ງວ່າ ສາທຸ ຜູ້ໃຫຍ່ໃຈດີ ເຈົ້າຄັນໄປສຳພາດລາວ ດິນຫາທີ່ຢູ່ກໍບໍ່ມີ ເຮືອນຫາທີ່ຢູ່ກໍບໍ່ມີ. ປ້າວອນ ເອື້ອຍເຈົ້າແທ້ໆບໍ່ ຫຼືນ້ອງ? ເອື້ອຍຄິງໆນີ້ ທີ່ຜົວຍັນຕີນກັນອອກນີ້ ຜົວກໍບໍ່ມີເນາະ ຜົວກໍບໍ່ມີ ລູກກໍຜູ້ດຽວໄປນຳຜົວແລ້ວກໍແລ້ວ ຄຳວ່າບໍ່ແມ່ນຊິເວົ້າດອກ ລູກກໍທຸກ ແມ່ກໍທຸກ ຈັກຊິອາໄສໃຜ. ຄຳຍາມລູກໄມ້ໄປຫາລູກໄມ້ ຍາມອັນຈິຫຼໍ່ໄປຫາຈິຫຼໍ່ ແມ່ນຂະນ້ອຍເວົ້າ ສູ່ຫູຕາໃຫ້ເຈົ້າເຫັນແລ້ວ ສາທຸ ຈັ່ງວ່າ ອໍ ຈັ່ງວ່າຈັ່ງໃຫ້ໄປສຳພາດເບິ່ງ ຄັນມັນພໍເປັນໄປໄດ້ ຊື້ດິນໃຫ້ນ້ອຍໃຫ້ລາວຢູ່ ດິນລາວກໍບໍ່ມີ. ອາໄສອັນນັ້ນ ອາໄສດອງ ອາໄສຍາດຕິພີ່ນ້ອງ ກໍຄືວ່ານີ້ແລ້ວ ມັນກໍບໍ່ໄດ້ຮັ່ງເນາະ ໃຜກໍໄດ້ ໂດຍ ເພາະແຕ່ຖືກຊ່ວຍເຫຼືອຄືກັນ ຍາດຕິພີ່ນ້ອງກໍໄດ້ ອັນນັ້ນແຫຼະ ເວົ້າງ່າຍໆ ຈັ່ງວ່າ ໂອ້ ໂອ້ ເຂົ້ານະ ເບົາລິຊື້ມາຈັກສອບວານນີ້? ສອບໜຶ່ງຫັ້ນເດ້. ມື້ນັ້ນພໍ່ນັ້ນເດ້ຊື້ມາເດ້. ພໍ່ລູກແພດບໍ່? ແມ່ນ. ແຕ່ວ່າຕັ້ງຢູ່ນີ້ແລ້ວ ເອີຍ ວ່າຕັ້ງໃຫ້ເພິ່ນເຫັນ ວ່າມັນໝົດບໍ່ ຫຼືບໍ່ໝົດກໍຕັ້ງໃຫ້ເພິ່ນເຫັນແມ່ນບໍ່? ຫົວໜ້າ ຊື້ແປ້ງນົວອີກ ນາຍກິນນີ້ເນາະ ສະເພາະຂ້ອຍມາບໍ່ເຫັນໃຜ ເຄື່ອງຄົວ ປາແດກ ປານາຍເບິດເນາະ. ໂດຍ. ໝົດອີກແລ້ວ ແປ້ງນົວຊື້ແຕ່ຖົງນ້ອຍໆ ໃຫ້ມັນກໍກິນເບິດໄວລະ. ຫົວໜ້ານັ້ນ ຫົວໜ້າເພິ່ນຊື້ກໍຖົງຊ່ຳນີ້ແຫຼະ. ແມ່ນບໍ່? ມາເພິ່ນກິນ ອັນ ຊ່າງມາແຮງຄັກ ກໍຕ້ອງເອົາຖົງລະໂລນະ ແປ້ງນົວມັນຈັ່ງກິນໄດ້ເປັນເດືອນ. ໂດຍ. ຂ້ອຍຊື້ກິນໃນຄົວຂ້ອຍເນາະ. ໂຕຈັກອ້າຍເທີດບໍ່ນີ້? ແມ່ນ ຈັກສະບາຍຫັ້ນແຫຼະ. ເອີ ເພິ່ນມາຝາກໄວ້ນີ້ເນາະ. ສະບາຍເອົາມາຝາກ. ສະບາຍບໍ່ເປັນຜູ້ເອົາມາ? ໂດຍ. ເຈົ້າຈະຄ້ຳຈະຂາຍຂອງເຮົາໄດ້ຫວາ? ໃຜຊິໄປຂາຍເນາະ? ໂອ້ຍ ເຕັງໃຜໄດ້ຂາຍ. ເອີ ໂດຍ. ຂອງເພິ່ນຍ່າງໄດ້ ຈັກມຶງໄປຂາຍຫັ້ນ ພໍດີກູຈະເລີນພອນຫວາ. ວ່າຊິເລັ່ງໃຫ້ມັນແລ້ວ ມານີ້ແຮງບໍ່ມາເຮັດຊ້ຳເນາະ. ໂດຍ. ເອື້ອຍຈູລີເພິ່ນເຫັນຄອມເມັນເພິ່ນຢູ່ ເພິ່ນວ່າ ໂອ້ຍ ຢາກເຫັນເຮືອນແລ້ວເດ້ ເພິ່ນວ່າ ເພິ່ນແຮງບໍ່ໄດ້ອັນນັ້ນຊ້ຳ ຢາກເບິ່ງເຮືອນແລ້ວ ໃຈຊິຂາດແລ້ວ ເພິ່ນວ່າ ມັນຊິອອກມາງາມວ່າຊ່ຳໃດ. ໂດຍ. ກໍງາມຫັ້ນແຫຼະ ຄັນໃສ່ຜ້າໂຊລາຊັ້ນເນາະ. ໂດຍ. ຈົນໃຫ້ສາຍໂທລະສັບຄົນໜາແລ້ວ ແຕ່ເຈັບເສຍ. ເປັນຈັ່ງໃດຊະ ອັນ ເລື່ອງສາວໃບເປັນຕາຊິພາກໄດ້ຢູ່ບໍ່? ມັນຊິເປັນພຽງ ຂ້ອຍວ່າໄດ້ ຂ້ານ້ອຍວ່າໄດ້ ມັນເປັນ ຄັນຊິເວົ້າເດີ ນິໄສລາວເທິງ ລາວເທິງຕໍ່ລາວເທິງກໍບໍ່ປາກ. ເປັນພໍ່ບ້ານກັບພີ່ນ້ອງເຂົາເອງ. ຄັນມີສາມຄົນນີ້ ເອົາຊອນເອົາພອນນີ້ເນາະ ໂດຍ ຂ້ານ້ອຍຄິດຫັ້ນນະ ຊາແຕ່ເກົ່າຄືນຫຼັງ ເອົາຊອນເອົາພອນ ຜູ້ເປັນຕົວຕັ້ງຕົວຕີງຢູ່ໃນບ້ານ. ໂດຍ. ຜູ້ເປັນຫຼັກ ພໍ່ບັກນາຍນີ້ສາມຄົນ ແລ້ວແມ່ນຮັບເອົາປະກັນເອົາແລ້ວ. ພໍ່ທ້າວນາຍນີ້ກໍຄືຜົວເຈົ້ານີ້ບໍ່? ແມ່ນ. ລຸງຄຳດີນີ້ເນາະ. ໂດຍ. ເພິ່ນກໍ ອ້າຍອັນນີ້ ລຸງຄຳດີນີ້ເພິ່ນໄປພຸ້ນເນາະ ດຽວນີ້ໄປແລ່ນເຊັນເອກະສານຢູ່ພຸ້ນ. ເມືອບ້ານ ເມືອກັບພໍ່ນັ້ນເດ້ ພໍ່ລູກພັງແພກ. ເມືອກັບ ຈັກຊື່ເພິ່ນນີ້ໄດ໋ ຂ້ານ້ອຍກໍບໍ່ຈັກ. ພໍ່ລູກແພດນະ. ໂດຍ. ສີຈັນ. ໂດຍ. ເອີ ຊື່ເພິ່ນ ຂ້ານ້ອຍບໍ່ຈັກ ມີແຕ່ລູກພັງແພກວ່າ ກໍເລີຍເອີ້ນແຕ່ພໍ່ລູກແພດ ຊື່ເພິ່ນນະ ບ່າວສີຈັນ. ໂດຍ ໂດຍ. ຂະໜາດຊື່ເຈົ້ານະ ຂ້ອຍຍັງບາງຄັ້ງກໍຈຳໄດ້ ບາງຄັ້ງຈຳບໍ່ໄດ້. ບ່າວບອດຂ້ອຍ ຜູ້ນັ້ນຄືກັນ ຜູ້ໄປເມືອງປາກເຊຄືກັນ ຜູ້ຄັ້ງກໍຈຳໄດ້. ບ່າວໂອລິ ນ້ອງຊາຍຂ້ອຍນະ. ເອີ ຢູ່ນັ້ນນະ ເພິ່ນວ່າ ໂອ້ຍ ເຈົ້າຂອງດີວ່າ ໄດ້ຂ່າວດີມາບອກ ຂ້ອຍຊິບອກ ແລ້ວເພິ່ນກໍຢອກ ໂອ້ຍ ສາທຸ ເດີນທາງກັນຕະຫຼອດປອດໄພ ບອກຄັກແນ່ວ່ານີ້ຊິເມືອບ້ານ ກໍສາທຸ ຍັງວ່າ ໃຫ້ເພິ່ນເດີນທາງຕະຫຼອດປອດໄພ. ຂ້ອຍ ແມ່ ວ່າເພິ່ນຄົນນ້ອຍນີ້ ຂ້ອຍເຄີຍຖາມຫຼາຍເທື່ອແລ້ວ ຂ້ອຍຫາກລືມ ແມ່ເພິ່ນໄປ ເພິ່ນຕື່ນແລ້ວໄດ໋ຫັ້ນນະຮະ. ຕື່ນແລ້ວ ລຸງດູແລມາເບິ່ງເອົາ ແມ່ມັນຫະ ຂ້ານ້ອຍຊິເວົ້າໃຫ້ຟັງ ຂ້ານ້ອຍບໍ່ໄດ້ຕົວະ ບໍ່ໄດ້ຕົ້ມ. ຄົນອື່ນເວົ້າແລ້ວຢ່າໄປເຊື່ອ ແມ່ມັນຫັ້ນຈັກຄົນພຽງ ຫາກຄົນເຮົານີ້ ພາກັນຄັກລະບອກກັບ ບໍ່ໄດ້ແຕ່ງ ແຕ່ວ່າພໍ່ບັກນີ້ລະໄປເມືອງໄທ ໄປທຳງານເມືອງໄທ ສູ່ຄົນສູ່ທຳງານວ່າຊັ້ນຊະເນາະ ຂ້ານ້ອຍເວົ້າແຈ້ງໆຊະ. ແລ້ວບັດນີ້ຫັ້ນ ເຫັນກັນແລ້ວມັກກັນແລ້ວເອົາກັນ ແລ້ວຢູ່ກິນນຳກັນ ແລ້ວມີລູກ ມີລູກແລ້ວພາເມຍມາ ເມຍມາຂ້ານ້ອຍກໍບໍ່ໄດ້ຕິ ຂ້ານ້ອຍກໍເຮັດຕາມຮີດຕາມຄອງເຮົາ ແລ້ວຖ້າເບິ່ງເມຍຫັ້ນຢູ່ໃສ ພາກທະເລ ຢູ່ໃນໃສທະເລ ພາກທະເລ. ແມ່ນ. ແມ່ນຫຍັງເປັນພາກທະເລ? ເອົາ ຂ້ວາມແມ່ນ້ຳທະເລໄປຈັ່ງຮອດບ້ານມັນ. ໃຜຊິຂ້າມທະເລໄດ້? ອັນ ຈຳພວກອັນປົກແບບນີ້ນະ ປົກຂົວນີ້. ທະເລມັນລະກວ້າງເລີຍແທ້. ຈັ່ງວ່າແຫຼະ ຂີ່ບັກໄປຫັ້ນແຫຼະ ຂີ່ບັກເມືອທະເລ ເມືອພຸ້ນແຫຼະ ເມືອບ້ານເຂົາພຸ້ນ. ກິນເຂົ້າກໍບໍ່ແມ່ນຊິກິນຄືເຮົາ. ກິນເຂົ້າແລ້ວບ່ວງນີ້ຕັກຢູ່ແກງ. ຕັກແກງ. ມາຂະລົນກັບຂ້າເຈົ້ານີ້ກໍເຮັດແບບນີ້. ມືຮຸບກິນ. ໂດຍ. ແລ້ວເວົ້າສຳເລັດສ່ຳໜຶ່ງແລ້ວບໍ່ຈັກພາສາ. ແລ້ວໄດ້ລູກບັກ ໄດ້ບັກອັນນີ້ 2 ເດືອນແລ້ວເມືອ. ບໍ່ເຫັນ ເມືອແລ້ວວ່າຊິມາແລ້ວບໍ່ມາ ເທົ່າດຽວນີ້ ບໍ່ໄດ້ຜິດບໍ່ໄດ້ຮ້າຍ ບໍ່ໄດ້ຖຽງກັນດອກ. ມັນໄກເຮີ້ຍ ລາວຄືບໍ່ຫາເມຍໃໝ່ບັດນີ້? ແລ້ວໄປທຳງານເມືອງໄທ ໄປເຮັດຢູ່ເຮັດ ອີງຕາມເຂົາວ່າ ລູກຢາກພາກມາກໍພາກມາ ບໍ່ຢາກພາກມາກໍຢ່າ ກໍວ່າຕາມໃຈລູກແບບນີ້ແຫຼະ. ຂອງເຮົານອນໂຊຢູ່ເດ້ລູກໄປ ຜູ້ຍິງກໍແມ່ນອນໂຊຢູ່ກໍໄປ ຜູ້ຊາຍແມ່ນອນໂຊຢູ່ກໍໄປ ຍັງແຕ່ອັນນີ້ແຫຼະ. ໄປ ເອົາບັກອັນນີ້ໃສ່ເອົາວ່າ ອ່ະ ປະໄວ້ນີ້ແຫຼະ. ອ່ະ ໂອເຄ ຂ້ອຍພໍຊິຮູ້ແລ້ວ. ອ່ະ ພີ່ນ້ອງ ຄລິບນີ້ຊິໄດ້ຈົບຄລິບລົງຊ່ຳນີ້ແຫຼະເດີ ມັນຍືດຍາວແລ້ວພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ຢູ່ດີມີແຮງເດີ ສຸກກາຍສະບາຍໃຈເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວບອດເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລກົດແຊເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີເນາະ. ສະບາຍດີ.